ເອົາ ຊົນແກ້ວເຮົາ ງົບ ບໍ່ ດຽວເຮົາມາລຸ້ນກັນ ຫຼັງຈາກໝົດແລ້ວພີ່ນ້ອງ ໄປ ຫຼັງຈາກອາກາດແສງແດດອ່ອນໆ ທຸກຄົນ ເຫັນບໍ່? ນີ້ ບ່າວບອຍກໍມາກັບບ່າວພັນເນາະ ແບກແຍງຄືເກົ່າພີ່ນ້ອງ ຫາກິນຄືເກົ່າພີ່ນ້ອງ ຍາມແລງໆ ເລີກງານນູ້ນ ນີ້ ມາກັບບ່າວພັນເນາະ ບ່າວພັນເນາະ ສະບາຍດີເດີ ສະບາຍດີ ສອງບ່າວບອຍ ສະບາຍດີ ສະບາຍດີ ນີ້ ສະບາຍດີເນາະພີ່ນ້ອງ ແສງແດດອ່ອນໆ ນີ້ ດຽວເຮົາຈະມາຊ້ອນກຸ້ງທຸກຄົນ ນີ້ ກຸ້ງ ບໍ່ກຸ້ງນີ້ ຊ້ອນກຸ້ງ ຫາກິນຄືເກົ່າພີ່ນ້ອງ ບ່າວບອຍສາຍຫາກິນນີ້ພີ່ນ້ອງ ຫຼັງຈາກເລີກງານເນາະພີ່ນ້ອງນີ້ ໂອ້ ແດດອ່ອນໆ ນະ ເຮົາໃຫ້ອັນນັ້ນກ່ອນທຸກຄົນ ໃຫ້ຕາເວັນໃກ້ໆຕົກດິນຈັກໜ່ອຍ ໃຫ້ແບບແດດອ່ອນໆ ຈັກໜ່ອຍ ດຽວເຮົາມານັ່ງເວົ້າພື້ນກັນເນາະ ມາຫາເລາະເບິ່ງກ່ອນ ມານັ່ງຄຸຍ FC ກັນພີ່ນ້ອງ ບາດນີ້ແຫຼະພີ່ນ້ອງເອີຍ ໂອ້ ຕາເວັນຕົກດິນໃຫ້ ເພາະວ່າແດດມັນຍັງແຮງທຸກຄົນ ແດດມັນແຮງແລ້ວ ບາດນີ້ກຸ້ງມັນຍັງບໍ່ອອກຫັ້ນນະ ລໍຖ້າຈັກໜ່ອຍໃຫ້ແບບ ນີ້ຫາກະ 5 ໂມງມະ ຫາກະ 5 ໂມງ ເຮົາເລີກງານເນາະ ລໍຖ້າເພິ່ນມາ ແບບນີ້ແຫຼະ ຢູ່ບ່ອນບ່າວບອຍເຮັດງານກະເຄິ່ງບົກ ເອີຍ ບ່ອນບ່າວບອຍເຮັດງານກະບ້ານນອກເຄິ່ງໜຶ່ງ ໃນເມືອງເຄິ່ງໜຶ່ງພີ່ນ້ອງ ບ່າວບອຍຢູ່ແຖວບາງບົວທອງພີ່ນ້ອງ ແຖວໝູ່ບ້ານລະຫານທຸກຄົນ ໝູ່ບ້ານລະຫານ ໝູ່ 5 ອຳເພີບາງບົວທອງພີ່ນ້ອງ ກະເປັນແບບນີ້ແຫຼະຊີວິດເຮົາ ກະຫາກິນ ບາງມື້ກະໄປຕະຫຼາດພີ່ນ້ອງ ມື້ນີ້ກະເລີຍຄຶດຢາກກຸ້ງ ກະເລີຍມາຊ້ອນໃນໜອງ ເຮົາມາຊ້ອນເປັນປະຈຳນະໜອງນີ້ທຸກຄົນ ນີ້ເຫັນບໍ່ ຫາເລາະຊ້ອນເປັນປະຈຳ ດຽວພາທຸກຄົນໄປເລາະປາເບິ່ງ ນີ້ ຢູ່ແຄມປ່ານີ້ແບບຄັກເລີຍນະທຸກຄົນເອີຍ ນີ້ ເລາະປ່າເລາະດົງ ໂອ້ ຄັກໆ ພີ່ນ້ອງ ບັນຍາກາດທຸກຄົນເອີຍ ແສງແດດອ່ອນໆ ເນາະທຸກຄົນ ເຮົາກໍຈະມາໄລ່ຫຍິບຕາກບ່ອນແຍງທີ່ເປັນຮູນີ້ທຸກຄົນ ພວກກຸ້ງມັນຊິອອກເດ້ ຈະຫຍິບ ເຫັນບໍ່ທຸກຄົນ ທີ່ເປັນຮູນີ້ ບ່າວພັນເອົານຳມາແດ່ ເອົາເຊືອກບ່າວພັນ ຊ້ອນໄປນີ້ແຫຼະທຸກຄົນ ຖ້າເຮົາເຮັດງານໄປຕະຫຼາດຊື້ກໍໄດ້ຢູ່ທຸກຄົນ ແຕ່ໄປຕະຫຼາດຫຼາຍກໍພໍປະຢັດກໍປະຢັດໄປນຳທຸກຄົນເດີ ເປັນແນວນັ້ນແຫຼະ ເຮົາມາເຮັດງານເນາະ ບ່າວບອຍມາໄທກໍຫຼາຍປີແລ້ວພີ່ນ້ອງ 2 ປີ 3 ປີແລ້ວທຸກຄົນ ບ່າວບອຍຊິກັບສົງການແລ້ວທຸກຄົນເອີຍ ຝາກທຸກຄົນຊັບພອດແດ່ເດີ ພໍ່ແມ່ພີ່ນ້ອງເອີຍ ຊັບພອດບ່າວບອຍແດ່ເດີ ຝາກກົດໄລແດ່ເດີທຸກຄົນເດີ ເປັນກຳລັງໃຈໃຫ້ບ່າວບອຍແດ່ທຸກຄົນເດີ. ນີ້ ຖ້າເຮົາບໍ່ຫາກິນ ເອົາ ເວົ້າງ່າຍ ເອົາຊີວິດລອດຫາທຸກຄົນນະ ຫຍິບແຍງບ່າວພັນເອີຍ ແຍງຂາດ ລາກກຸ້ງເນາະ ເອີ ມາລາກກຸ້ງ ສະບາຍດີ ສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງ ບ່າວພັນ ຊິຫຼາຍຢູ່ບາງກ້ອງໄໝ ພີ່ນ້ອງ ພຸ້ນ ກ້ອງພຸ້ນພີ່ນ້ອງ ດຽວຈັດກັນ ຈັດກັນເລີຍວະ ຫຼັງຈາກນີ້ກໍເຮົາມາຫຍິບແຍງບ່າວພັນເອີຍ ແມ່ນ ແຍງຂາດ ແຍງກໍຊື້ດົນແລ້ວທຸກຄົນເດີ ເຮົາຊື້ຫຼາຍ ບັນຍາກາດແບບນີ້ຊິບໍ່ເກີດຂຶ້ນໄດ້ ຊື້ແຕ່ປີກາຍນີ້ມັນຂາດຫຼາຍ ເຮົາຊ້ອນຫຼາຍເທື່ອພີ່ນ້ອງ ວ່າຄຳວ່າວິຖີຊີວິດນີ້ມັນກວ້າງ ວິຖີຊີວິດແບບບ້ານ ໆ ແຕ່ວ່າສຸດທ້າຍແລ້ວ ຕໍ່ໃຫ້ມັນບໍ່ໄດ້ມີຄວາມໝາຍແບບຕາຍໂຕນະຄັບ ສຳລັບຄຳວ່າວິຖີຊີວິດ ແຕ່ຜົມວ່າຄວາມສວຍງາມມັນນະຕາຍໂຕ ຢູ່ຕົວເມືອງຫຼາຍກໍບໍ່ຄັກ ຈະແລະ ບາງຄົນເຂົາເຄີຍຢູ່ເນາະ ບ່າວບອຍບໍ່ເຄີຍຢູ່ຕົວເມືອງ ບອຍມີແຕ່ຢູ່ແຖວບ້ານນອກທຸກຄົນເອີຍ. ເຕະເຜົາເບິ່ງນ້ອງພີ່ນ້ອງນີ້ ນ້ອງ ຢູ່ນີ້ງ່າຍນະທຸກຄົນນະ ແບບວ່າຫາຈັບປາກໍໄດ້ ໃສ່ມອງ ດັກອວນນະທຸກຄົນ ໃສ່ອວນນະ ລາວ ຄົນລາວເວົ້າມອງເນາະ ຄົນໄທເວົ້າຮ້ອງອວນເນາະ ບ່າວບອຍກໍເວົ້າບໍ່ຖືກ ຖ້າເວົ້າຜິດພາດປະການໃດ ຂໍໂທດຂໍອະໄພຫຼາຍໆເດີທຸກຄົນເດີ. ຖ້າ ລາປະມານ 5 ໂມງ ກໍຄິດຢາກກິນກ້ອຍກຸ້ງວ່າ ຈັກຊິໄດ້ຫຼືບໍ່ໄດ້ທຸກຄົນເດີ ດຽວບັດແລ້ວເຮົາກໍໄປສອນເບິ່ງນຳກັນເດີ ຕອນນີ້ຫຍິບແຍງກ່ອນ ດ່າງເພິ່ນພີ່ນ້ອງ ອ່ະ ດຽວບ່າວບອຍຫຍິບແຍງກ່ອນທຸກຄົນ ຈັກໜ່ອຍຄລິບມັນຊິຍາວເນາະ ດຽວລໍເບິ່ງຕອນເຮົາສອນຊິໄດ້ຫຼືບໍ່ ມາລຸ້ນນຳກັນທຸກຄົນ ເຫັນໄດ້ກໍບ່າວບອຍຊິຖ່າຍໃຫ້ເບິ່ງ ຊິເອົາຄລິບນີ້ລົງ ຖ້າບໍ່ໄດ້ກໍຄືຊິຈົບເນາະ ບໍ່ທັນເນາະ ແມ່ນ ຊິຖາມ ບັນຍາກາດເວລາຕອນປະມານ 5 ໂມງເຄິ່ງແລ້ວພີ່ນ້ອງເອີຍ ຊິຖາມພໍ່ພັນມາ ພໍ່ພັນມາຢູ່ແຕ່ກ່ອນຄັ້ງແລກເນາະ ເຮົາຊິມາຖາມພໍ່ພັນເບິ່ງວ່າ ເພິ່ນມາໄດ້ຈັກປີ ມາເຮັດງານຄັ້ງແລກຢູ່ແຖວໃດ ຢູ່ຈຸດໃດຫັ້ນນະ ດຽວມາຖາມເບິ່ງ ໄດ້ພໍ່ພັນ ເຈົ້າມາ ສະບາຍດີ ສະບາຍດີ ຊ່ອງບ່າວບອຍເນາະ ເຈົ້າມາໄທນີ້ມາໄດ້ຈັກປີ ຄັ້ງແລກໃນຊີວິດເຈົ້າມາຢູ່ແຖວໃດ? ຄັ້ງແລກໃນຊີວິດໄປຢູ່ຈັນພີ່ນ້ອງ ໄປເຮັດງານ ຢູ່ຈັນບໍ່? ຈັນ ແມ່ນ ຢູ່ຈັນຢູ່ໄດ້ຈັກເດືອນເຈົ້າຢູ່ນະ? ຢູ່ຈັນໄດ້ປະມານ 8 ເດືອນພີ່ນ້ອງ ແລ້ວກໍມາຍ້າຍຢູ່ກຸງເທບເນາະ ບໍ່? ຍ້າຍຢູ່ກຸງເທບ ເຮັດງານຢູ່ບາງບອນແຖວພະລາມ 2 ອໍ ແຕ່ເກົ່າຢູ່ບາງບອນ ແລ້ວເຈົ້າຍ້າຍເຂົ້າມາແລ້ວເຮັດງານຫຍັງ? ຍ້າຍເຂົ້າມາເຮັດງານສະກິນຜ້າພີ່ນ້ອງ ອໍ ເຮັດລາຍເສື້ອນີ້ແຫຼະ ລາຍເສື້ອນີ້ແຫຼະ ສະກິນລາຍເນາະ ແມ່ນ ສະກິນແບບລາຍເສື້ອເພິ່ນສະກິນ ໄປໆມາໆພີ່ນ້ອງ ແລ້ວກໍກັບ ຢູ່ໄດ້ປະມານ 8 ເດືອນຄືກັນພີ່ນ້ອງ ແລ້ວກໍກັບບ້ານ ຊ່ວງນັ້ນເປັນໂຄວິດເນາະ ຕິດໂຄວິດ ອໍ ເຈົ້າມາໃນຊ່ວງທີ່ໂຄວິດເນາະ ແມ່ນ ໂຄວິດ ເຈົ້າມາໂຄວິດລະບາດເລີຍບໍ່? ລະບາດຮອບສອງແລ້ວພີ່ນ້ອງ ໂອ້ ແລ້ວກໍກັບໄປຮັກສາຢູ່ທີ່ບ້ານເຮົາເນາະ ກໍຄືເພິ່ນຕິດໂຄວິດເນາະ ຫຼັງເພິ່ນຕິດໂຄວິດໃນໂຮງງານແມ່ນບໍ່? ແມ່ນ ໂອ້ ທຳມະດາເດ້ພີ່ນ້ອງ ເຖົ້າແກ່ເພິ່ນກໍບອກໃຫ້ພັກຜ່ອນກ່ອນ ແຕ່ກໍບໍ່ຢາກຢູ່ເນາະ ບໍ່ ຕິດ ເຮັດງານບໍ່ໄດ້ເດ້ ປະມານອາທິດໜຶ່ງແລ້ວ ໃນໂຮງງານນະຕິດຫຼາຍຄົນບໍ່? ບໍ່ ແມ່ນ ຄົນໄທນຳພີ່ນ້ອງ ຄົນໄທປະມານ 10 ກວ່າຄົນນັ້ນແຫຼະ ຕອນນັ້ນເນາະ ຕອນປີ ຖ້າຈຳບໍ່ຜິດປະມານປີ 2022 21 ນີ້ແຫຼະ ເນາະ ແມ່ນໆ ຜ່ານໄປຫຼາຍປີແລ້ວພີ່ນ້ອງ ປະມານ 3 ປີແລ້ວ 4 ປີ ເມື່ອກ່ອນກະບ່າວບອຍກໍມາເຮັດງານນຳບ່າວພັນເນາະ ຕອນເພິ່ນຕິດໂຄວິດ ບ່າວບອຍກໍເຫັນເພິ່ນຕິດຢູ່ທຸກຄົນ ໃຫ້ເພິ່ນເມືອກ່ອນ ບ່າວບອຍຕິດບໍ່ໜັກ ແຕ່ສອງຄົນທີ່ເພິ່ນຕິດໜັກເນາະ ກັບໝູ່ເຈົ້າເນາະ ແມ່ນ ໝໍແກ້ວ ຕິດໜັກ ຕອນນີ້ເພິ່ນຢູ່ບ້ານແລ້ວ ຕອນນີ້ເພິ່ນມີຄອບຄົວແລ້ວພີ່ນ້ອງ ຍັງແຕ່ບ່າວພັນ ບ່າວພັນຕ້ອງດີ້ນຮົນຕໍ່ໄປ ເພິ່ນໂສດເນາະ ແມ່ນ ໃຊ້ຊີວິດອິດສະຫຼະ ຍັງໂສດຢູ່ນະ ເພິ່ນຍັງໂສດພີ່ນ້ອງເອີຍ ແລ້ວກໍເລີຍມາກັບຢູ່ບ່ອນນີ້ເນາະ ປັດຈຸບັນນີ້ຢູ່ກັບບ່າວບອຍນີ້ພີ່ນ້ອງ ມາຢູ່ນີ້ໄດ້ຈັກເດືອນແລ້ວ ຢູ່ນີ້ນະ? ເມື່ອກ່ອນກໍເຄີຍມາຢູ່ແລ້ວເນາະ ແຕ່ກໍກັບໄປຢູ່ຕອນນັ້ນໄດ້ປະມານ 6 ເດືອນ 5-6 ເດືອນນີ້ແຫຼະ ອໍ ມາເຮັດງານນຳບ່າວບອຍນີ້ເນາະ ແມ່ນ ມາເຮັດສານພະພູມຢູ່ແຖວນົນທະບູລີເນາະ ມາເຮັດສານຢູ່ ມາຢູ່ກັບບ່າວບອຍນີ້ນະ ເພິ່ນກໍເປີດຊ່ອງເລີຍທຸກຄົນເອີຍ ຊື່ຊ່ອງເບິ່ງໃຫ້ ດຽວໃຫ້ FC ບ່າວບອຍເບິ່ງ ດຽວຈະ ຊື່ຊ່ອງບ່າວພັນພາແຊບພີ່ນ້ອງ ບ່າວພັນພາແຊບເນາະ ແມ່ນ ແລ້ວກໍອີຫຍັງວະ ເພຈອັນສີພັນພາແຊບ ເທິງເພຈ ຝາກ ຝາກຕິດຕາມໄວ້ເດີພີ່ນ້ອງເດີ ຝາກກົດໄລກົດແຊນະ ເພື່ອເປັນກຳລັງໃຈພວກເຮົາສອງຄົນເຮັດຄລິບຕໍ່ໄປເນາະ ກະພວກເຮົາກໍເຮັດເຈາະໆແຈະໆນີ້ພີ່ນ້ອງ ເພື່ອບາງທີມັນຜ່ານເນາະ ບ່າວພັນເນາະ ບາງທີກໍພະຍາ AI ເພິ່ນເບື່ອຄລິບເຮົາເນາະ ເຮັດລົງໄປເລື້ອຍໆພີ່ນ້ອງເອີຍ ເອົາ ຝາກຕິດຕາມຊ່ອງເພິ່ນແດ່ພີ່ນ້ອງ ເພິ່ນກໍມີຊ່ອງຄືກັນ ດຽວບ່າວບອຍຈະເອົາຂຶ້ນຊ່ອງໃຫ້ທຸກຄົນ ກໍຄືພວກເຮົານີ້ຢູ່ນຳກັນຫຼັງຈາກເນາະ ກິນເຂົ້າກໍກິນນຳກັນພີ່ນ້ອງເອີຍ ແບບເວົ້າງ່າຍກໍມ່ວນນະ ເວລາເຮົາຫາກິນເນາະ ແມ່ນ ເຮົາໄປຕະຫຼາດຫຼາຍກໍບໍ່ໄຫວທຸກຄົນເນາະ ບ່າວພັນ ໂອ້ ຊ່ວງນີ້ ໂອ້ ຄ່ານັ້ນກໍແພງພີ່ນ້ອງ ໂອ້ ຄອງຊີບມັນແພງເດ້ພີ່ນ້ອງ ຄ່າແຮງເຮົາມັນແບບບໍ່ແພງເນາະ ອໍ ກໍພໍໄດ້ຢູ່ໄປວັນໆນີ້ແຫຼະ ມື້ໃດວ່າງໆເຮົາໄປຫາກິນຢູ່ນອກບ້ານເນາະ ດຽວມື້ນີ້ບ່າວບອຍຊິພາລາກກຸ້ງ ພາລາກກຸ້ງເນາະພີ່ນ້ອງ ເບິ່ງເພິ່ນໃຫ້ເພິ່ນເບິ່ງນັ້ນ ຫຍິບແຍງ ນີ້ດ່າງລາກກຸ້ງເຮົາພີ່ນ້ອງ ເຄື່ອງມືຫາກິນຂອງເຮົາເນາະ ບ່າວພັນເນາະ ຫາກິນງ່າຍໆພີ່ນ້ອງ ຖ້າວ່າຢາກປາກໍໄປຫາຫວ່ານແຫເນາະ ຕຶກແຫ ພໍໄດ້ຢູ່ເດ້ ພໍໄດ້ກິນຢູ່ເນາະ ແມ່ນ ອັນ ບໍ່ໄດ້ຢູ່ໃນຕົວເມືອງຫຼາຍພີ່ນ້ອງ ຢູ່ນອກຕົວເມືອງເນາະ ມັກເຈົ້າເດ້ບໍ່ ເຈົ້ານີ້ ຂ້ອຍຖາມເຈົ້າ ມັກຢູ່ແບບນີ້ບໍ່ ຫຼັງຈາກນີ້ຢູ່ ມັກຢູ່ແບບນີ້ບໍ່? ຢູ່ແບບນີ້ແຫຼະ ຢູ່ແບບນີ້ດີກວ່າພີ່ນ້ອງ ອໍ ທຳມະຊາດ ມັນມີທຳມະຊາດ ມີບ່ອນຫາກິນເນາະ ຖ້າວ່າຢູ່ໃນຕົວເມືອງຫຼາຍກໍ ໂອ້ ບ່າວພັນຢູ່ຕອນນັ້ນກໍອອກຈາກຕຶກນະ ມີແຕ່ໄປຕະຫຼາດພີ່ນ້ອງ ອໍ ແມ່ນໆ ແມ່ນໆ ທຸກຄົນ ບໍ່ເຫັນທຳມະຊາດ ແຕ່ລະບາງຄົນມັນກໍບໍ່ຊິນເນາະ ບ່າວພັນເນາະ ແມ່ນ ຊິນແບບຄວາມຊິນບໍ່ຄືກັນ ບາງຄົນກໍມັກຢູ່ບ້ານນອກເນາະ ບາງຄົນກໍ ເປັນບ້ານນອກແດ່ ແບບບ້ານນອກເຄິ່ງໜຶ່ງ ຕົວເມືອງເຄິ່ງໜຶ່ງນະ ຖ້າຊິໄປນັ້ນກໍເຮົາກໍນັ່ງລົດໄປປະມານ 30 ບາດ ນີ້ກະເອົາ ຈາກໝໍຊິດໄປຫາບ່ອນເຮົາຢູ່ເນາະ ກະຊ່ຳນີ້ແຫຼະພີ່ນ້ອງເອີຍ ກະມັນເປັນແບບທີ່ຜ່ານມາເນາະ ແມ່ນ ເສັ້ນທາງຂອງທີ່ເຄີຍຜ່ານມາ ເວົ້າງ່າຍຊະ ຕໍ່ຈາກນີ້ໄປກະບໍ່ຮູ້ຊິໄປໃສ ກະມີແຕ່ສູ້ຄືເກົ່າເນາະພີ່ນ້ອງເນາະ ແມ່ນ ຊີວິດຄົນຂາຍແຮງງານຄືເຮົາ ເອົ້າ ດຽວເຮົາໄປຊ້ອນກັນຈັກໜ່ອຍເນາະ ຝາກກົດໄລກົດແຊນະພີ່ນ້ອງເດີ. ໄປ ຝາກເປັນກຳລັງໃຈຄຣີເອເຕີມືໃໝ່ເນາະ. ໂອເຄ ໄປ ໄປ ດຽວໄປລໍຊົມກັນພີ່ນ້ອງ. ຂອງແທ້ພີ່ນ້ອງ ແກ້ຄາວພີ່ນ້ອງເອີຍ ນີ້ ນີ້. ໂອ້ ຂອບໃຈຫຼາຍເດີ ໃຫ້ປັງໆ ໝານໆ ເດີ ພໍ່ແມ່ພີ່ນ້ອງເອີຍ ລຸງເອີຍ ໝານໆ ໃຫ້ຄລິບດັນຊ່ອງຂຶ້ນເພຈນີ້ ດຽວຈະເອົາຊ່ອງເພິ່ນຂຶ້ນໃຫ້ເນາະພີ່ນ້ອງເນາະ. ຊື່ຊ່ອງເພິ່ນຊື່ຈອດເນາະ ເພິ່ນຫຼິ້ນເຟສຫຼິ້ນຕິກຕັອກພີ່ນ້ອງເອີຍ. ນີ້ ຝາກທຸກຄົນອຸດໜູນເພິ່ນແດ່ພີ່ນ້ອງເນາະ. ນີ້ ນີ້ ເອີ ກັກ ລຸງພາມາລັກ ປາໂຕ. ໂອ້ ເພິ່ນເອົາແນວແກ້ຄາວມາພີ່ນ້ອງ. ນີ້ ບ່າວພັນກັບບ່າວບອຍກິນແນວນັ້ນເນາະ ສາງຄູ່ພີ່ນ້ອງ. ຂອບໃຈຫຼາຍນະ. ອ່ະ ບ່າວພັນ ເອົາ ຊົນແກ້ວເຮົາ ງົບ ບໍ່ ໂຕ. ດຽວເຮົາມາລຸ້ນກັນວ່າຊິໝານຫຼືບໍ່ໝານພີ່ນ້ອງ. ດຽວຖ້າໝານກໍຊິເຮັດຄລິບກ້ອຍກຸ້ງໃຫ້ພີ່ນ້ອງເບິ່ງເນາະ. ໄປກັນເລີຍ ໄປ. ນີ້ນ້ອງເຮົາຢູ່ນີ້ພີ່ນ້ອງ. ຄັກພີ່ນ້ອງ. ໂອເຄ ດຽວເຈີກັນ. ບັນຍາກາດຕອນປະມານ 5 ໂມງເຄິ່ງພີ່ນ້ອງ. ຫຼັງຈາກໝົດແລ້ວພີ່ນ້ອງ. ໄປ ຫຼັງຈາກໄດ້ທີ່ແລ້ວ ເຮົາກໍໄປລຸຍກັນຕໍ່ພີ່ນ້ອງ ລົງນ້ຳໄປ. ຫຼັງຈາກເຮົາຫາຊ້ອນໄປຖ່າຍທຸກຄົນເບິ່ງນີ້ ເບິ່ງດູນີ້ ປາດໂທ້ ງາມໆ ເລີຍທຸກຄົນ. ນີ້ເຫັນບໍ່ ນີ້ ເອົາອີກແລ້ວ ເປະອີກແລ້ວ. ໄປ ດຽວໄປເມືອບັດນີ້ ປຽກເບິດຕົນໂຕນະ ຕອນເຮົາຊ້ອນເຮົາບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ. ດຽວໄປເຈີກັນ ໄປ.